ພາບທີ່ເຫັນນີ້ກໍແມ່ນກຳລັງດຶງສາຍລະຫວ່າງຕົ້ນເບີ 3 ມາຫາຕົ້ນເບີ 2 ຂອງໂຄງການສາຍສົ່ງສະຖານີວັງວຽງໄປຫາສະຖານີບໍ່ຄຳບ້ານຫ້ວຍຊາຍ. ເຊິ່ງຊ່ວງນີ້ລະຫວ່າງຕົ້ນເບີ 2 ຫາເບີ 3 ແມ່ນຈະໃຊ້ແຮງງານຄົນດຶງເອົາ.